ເມື່ອຍທໍ້ບໍ່ລະ? ໂດຍ ບາງມື້ທໍ້ແຮງກະໄຫ້ຜູ້ດຽວ. ຈຸດຫຼັກໆເລີຍ ເຮົາທໍ້ຈຸດໃດສຸດ ແຮງສຸດ? ເຫັນແມ່ເຮັດວຽກຫຼາຍແລ້ວກະເມື່ອຍສຸດ ແຕ່ເຮົາຍັງບໍ່ໄດ້ມີຂອງກິນຕອນໃຫ້ແມ່ ເວລາແມ່ເມືອຈາກສວນແບບນີ້ນະ. ແບບວ່າ ຢາກໃຫ້ແມ່ເຮົາຢຸດພັກ ແຕ່ກໍຢຸດບໍ່ໄດ້. ຖ້າຢຸດນີ້ຄືເຮົາບໍ່ມີເລີຍແມ່ນບໍ່? ໂດຍ. ການຢູ່ການກິນມັນກໍຊິຂາດເຂີນເລີຍ. ໂດຍ. ເອົາ ພີ່ນ້ອງເອີຍເນາະ ເຂົ້າມາເດີມື້ນີ້ເນາະ ເຂົ້າມາເຂດທີ່ວ່າ FC ເນາະ ແນະນຳໃຫ້ເຂົ້າມາຫາເນາະ ຫຼັງຈາກທີ່ມື້ວານນີ້ທາງອາຈານລາວ ບ່າວບຸນສາລະວັນ ແລ້ວກະບ່າວລີ ບ່າວຍາວເນາະ ໄດ້ເຂົ້າມາຫາທາງນ້ອງຫຍັງ ພີ່ນ້ອງເອີຍເນາະ ທາງ FC ເພິ່ນຄອມເມັນເຂົ້າໄປ ຄືວ່ານ້ອງປັອບເນາະ ເຂົ້າໄປຫາລາວແດ່ເດີວ່າເນາະ ເຫັນແລ້ວກະເຮືອນຊານບ້ານຊ່ອງລາວກະ ປາດໂທ້ ພີ່ນ້ອງເອີຍເນາະ ເປັນສັງກະສີແອ້ມເບິດ ຕົກແດງມານີ້ ແດດສ່ອງນີ້ຮ້ອນປານຫຍັງເນາະ ຮ້ອນທັງເທິງ ຮ້ອນທັງໜ້າ ຮ້ອນທັງຫຼັງເລີຍ ເພາະວ່າມັນເປັນສັງກະສີເນາະ. ປາດໂທ້ ພີ່ນ້ອງເອີຍ ເຮືອນຫຼັງນ້ອຍນີ້ ເຮົາກໍບໍ່ຮູ້ວ່າຢູ່ກັນຈັກຄົນເນາະ ຈັ່ງໃດກະເລື່ອງລາວ ດຽວຈັ່ງໃດເຂົ້າໄປຫາລາວກ່ອນ ຊິເຂົ້າໄປຫາກໍຖາມທາງອາຈານເຮົາກ່ອນ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ພີ່ທາງອາຈານເຮົາເນາະ. ສະບາຍດີ ສະບາຍດີພີ່ນ້ອງ. ໂດຍ. ຈັ່ງໃດພີ່ນ້ອງເອີຍ? ນີ້ແຫຼະ ເຮືອນຊານກໍໄດ້ ນ້ອງປັອບ. ນ້ອງປັອບບໍ່? ແມ່ນ. ຊື່ແທ້ໆເລີຍບໍ່? ແຕ່ໜ້າຊິເປັນຊື່ຫຼິ້ນລາວ ຊື່ປັອບນະ. ຊື່ແທ້ໆກໍໄດ້ຍິນວ່າຊື່ຫຍັງ ປວງບໍ່ ປວງຫຍັງປະມານນີ້ນະ ແຕ່ວ່າຮ້ອງຊື່ປັອບພໍດີລະ ມັນຮ້ອງງ່າຍຫັ້ນນະ. ປວງ. ນ້ອງປວງບໍ່? ໂດຍ ໆ ພີ່ນ້ອງເອີຍ. ເອົາເນາະ ຄືວ່າຢູ່ກັນເຈັດຄົນລະ ປະມານນີ້ແຫຼະ. ອັນນີ້ນະ ແມ່ນ ເຮືອນຫຼັງນີ້ຢູ່ກັນເຈັດຄົນ. ໂທ້ ເນາະ. ລາວນະເປັນລູກກົກ. ລູກກົກໝູ່. ແມ່ນ. ຄືວ່າສູ້ຊີວິດເດ້ນີ້ເນາະ. ແມ່ນ. ເພາະວ່າເຮືອນຊານບ້ານ ກຳພ້າພໍ່ໄດ໋. ພໍ່ຕາຍຈາກ. ແມ່ນ ພໍ່ຕາຍແຕ່ 7-8 ປີແລ້ວບໍ ປະມານນີ້ແຫຼະ. ຢູ່ກັນ ແມ່ກໍຍັງບໍ່ໄດ້ມີຄອບຄົວໃໝ່ດອກ. ໂດຍ. ເພິ່ນກໍ ໂດຍ ຢູ່ກັນຫຼາຍຄົນຢູ່. ເສົາເຮືອນກໍຢືມເຂົາເຈົ້າມາ ຢືມພີ່ນ້ອງ. ເສົາອັນຕັ້ງເຮືອນຄູ່ມື້ນີ້. ແມ່ນ ຢືມສອງຕົ້ນ. ບັດແລ້ວຊິໄປຄືນເພິ່ນຍາມໃດຊະບັດນີ້? ມີເງິນພຸ້ນແຫຼະ ມີເງິນກໍຊື້ແທນເພິ່ນເນາະ ຫຼືວ່າເອົາເງິນໃຫ້ເພິ່ນນີ້ແຫຼະ ປະມານນີ້ແຫຼະ. ເຮືອນລາວກໍຄືທີ່ເຫັນແຫຼະ ແອ້ມສັງກະສີເນາະ ເວລາຝົນຕົກຟ້າລົງ ປຽກເບິດແຫຼະເຂົາວ່າ. ເອົາເນາະ ດຽວຈັ່ງໃດກໍເຂົ້າໄປຮັບໄປຊົມກັນເດີພີ່ນ້ອງເນາະ. ມາຫາແລ້ວເດີບາດນີ້ເນາະ. ທີມງານເຂົ້າມາແລ້ວ ພີ່ນ້ອງມາຊ່ອຍກັນ ຊ່ອຍກັນດັນເນາະ ວ່າທາງນ້ອງເພິ່ນຊິມີຫຍັງເຂົ້າມາເນາະ ມັນກະແລ້ວແຕ່ບຸນວາສະໜາພີ່ນ້ອງເອີຍ. ແມ່ນ. ເຮືອນນ້ອຍຮ້າງໆ ບໍ່ມີບຸນວາສະໜາກະບໍ່ໄດ້ຄືເກົ່າ ເຮືອນຫຼັງໃຫຍ່ຫຼັງໂຕ ມີບຸນວາສະໜາກະໄດ້ຄືເກົ່າ. ເຖິງວ່າແບບສ້າງຍັງບໍ່ແລ້ວກໍໄດ້ສ້າງຄືເກົ່າ. ແມ່ນ. ເນາະ ມັນກໍເປັນບຸນເພິ່ນມີ. ອັນນີ້ນີ້ຄືບຸນເນາະ ກ່ຽວກັບບຸນວາສະໜາ. ແມ່ນໆໆ ເນາະ. ໄປພຸ້ນບໍ່? ໂດຍ ແມ່ນແຫຼະ. ອໍ ເຂົ້າໄປຫານ້ອງເພິ່ນ. ແລ້ວປົກກະຕິລາວໄປເຮັດວຽກບໍ່? ໄປເຮັດວຽກ ມື້ນີ້ເພິ່ນຢຸດ. ໂອ້ ໄປໆໆ ຊະພີ່ນ້ອງເອີຍ. ໂຕຄືຮ້ອນແທ້ອັນນີ້. ອໍ ນີ້ເນາະ ເຮືອນຊານລາວ. ໂອ້ ເສື້ອຜ້າໜ້າແພລາວກໍຕາກເປື້ອຢູ່ນີ້ເລີຍ ເປັນຜຽກຢູ່. ໂທ້ ພີ່ນ້ອງເອີຍເນາະ ເປັນເຮືອນສັງກະສີເນາະ. ອັນນີ້ເຮືອນໃຜຊະໂຕນີ້? ເປັນເຮືອນຄົວບໍ່ ຫຼືວ່າຈັ່ງໃດ? ມັນກະເຮືອນເດ້ເນາະ ແຕ່ມັນຮ້າງໆ. ໂທ້ ເປັນທາງນ້ອງປັອບບັດນີ້. ຢູ່ພີ້ເນາະ. ສະບາຍດີ ສະບາຍດີເນາະ. ໂທ້ ມີແຕ່ຂຸມອັນໝາກລະເບີດນີ້ເນາະ ແມ່ນບໍ່? ເຂົາວ່າຊິ ຕອນນັ້ນເຂົາວ່າຊິແບບຊິເຮັດຫ້ອງນ້ຳໃຫ້ ແຕ່ດຽວນີ້ເຂົາບໍ່ເຮັດແລ້ວ. ເພິ່ນບໍ່ເຮັດຕິ? ເພາະວ່າເຂົາບອກວ່າຊິຊ່ວຍເຫຼືອ ແຕ່ບໍ່ຮູ້ຄືກັນ. ແບບດຽວ ຊ່ວຍເຫຼືອໝົດບ້ານ. ໂດຍ ໂດຍ ແຕ່ລະບ້ານນະວ່າຊິອັນນ່າຊ່ອຍ ແຕ່ວ່າບໍ່ໄດ້ຊ່ອຍເລີຍ. ບໍ່ໄດ້ຊ່ອຍເລີຍ. ແລ້ວມີແຕ່ຂຸມ. ໂດຍ ຂອງເຈົ້າບໍ່ໂຕນີ້ນະ? ໂຕນີ້ເປັນຂອງນ້າບ່າວ ຂຸດນຳລາວ. ໃສ ໃສຂອງເຈົ້າ? ຂ້ອຍບໍ່ມີ ເພາະວ່າບໍ່ມີຜູ້ຂຸດນຳ. ເອີ ບໍ່ມີຜູ້ຂຸດ. ໂດຍ ກໍເລີຍອາໄສຂຸດນຳລາວ. ເອົາ ຂໍໜີບໄມແດ່ເດີ ຊິໄດ້ຍິນສຽງລາວແດ່ພີ່ນ້ອງເອີຍເນາະ. ຢ້ານວ່າສຽງລາວຄ່ອຍ. ເອົາ ແລ້ວເຈົ້ານະຊື່ປັອບເນາະ? ໂດຍ ຊື່ປັອບ. ປັອບເນາະ. ຈັກປີແລ້ວລະ? 20 ປີແລ້ວ. 20 ປີແລ້ວ. ໂດຍ. ອໍ ລູກກົກວ່າຕິ? ໂດຍ. ໂດຍ. ຢູ່ເຮືອນຕິມື້ນີ້ເນາະ? ໂດຍ. ປົກກະຕິລະໄປເຮັດວຽກ ເຮັດຢູ່ໃສນະ? ເຮັດວຽກຢູ່ບ້ານດົງ. ຮະ? ເຮັດວຽກຢູ່ບ້ານດົງ. ເຮັດກ່ຽວກັບຫຍັງລະ? ອຸປະກອນກໍ່ສ້າງ. ອຸປະກອນກໍ່ສ້າງ. ໂດຍ. ອໍ ແມ່ນຮ້ານຢູ່ ອັນຢູ່ຊ້າຍມືບໍ່ ຄຳລົງໄປ? ຢູ່ເບື້ອງນີ້. ເບື້ອງນີ້ແມ່ນບໍ່? ໂດຍ. ແຖວໜ້າຮ້ານເສີມສວຍຫັ້ນ ຮ້ານແປງລົດຄົນຈີນນະ. ໝ່ອງຮ້ານຫວຽດບໍ່? ໂດຍ. ແມ່ນບໍ່? ໂດຍ. ວ່າຢູ່ ຄຸ້ນໆຢູ່. ໂດຍ. ບ່າວບຸນວ່າເຄີຍໄປຊື້ນັອດນຳລາວຢູ່. ໂດຍ. ແມ່ນບໍ່? ສະບາຍດີເດີເນາະ. ໂອ້ ໂດຍ ສະບາຍດີ. ຮູ້ລະ ຮູ້ລະ ຮ້ານລາວເຮັດວຽກນະ. ຄຳຊິແມ່ນໄດ໋ ເຂົາວ່າແມ່ນ. ໄປຫາຢູ່ມື້ເຊົ້ານີ້ບໍ່ເຫັນ. ເຂົາວ່າ ເອົ້າ ຄືວ່າມາເຮັດວຽກຢູ່ແຖວຮ້ານຫວຽດ. ມາຊ່ອຍດອງໝູ່ ເພາະວ່າລາວໝັ້ນກັນມື້ນີ້ນະ. ອໍ ບໍ່ຄ່ອຍໄດ້ຍິນສຽງລາວ ຈະຄ່ອຍ ພີ່ນ້ອງເນາະ. ຮ້ານຫວຽດທີ່ວ່າມັນມີອຸປະກອນກໍ່ສ້າງທຸກຢ່າງ ພວກໄມ້ບານປະຕູ ວົງກົບເນາະ. ໂດຍ. ເອີ ແມ່ນລະ ຈື່ລະ. ຮ້ານນັ້ນ ຮ້ານນັ້ນແຫຼະ. ເຄີຍມາຊື້ຢູ່ບໍ່? ຮະ? ເຄີຍມາຊື້ຢູ່ບໍ່? ເຄີຍຊື້ນັອດນຳຕອນນັ້ນເດ້ ຕອນນັ້ນນະ. ແມ່ນລະ ແຕ່ວ່າບໍ່ຈັກ ບໍ່ຈື່ຄົນຫຼາຍ. ເຮົາກໍຊື້ນັອດຕອນເຮັດເຮືອນສາວບຸດເພິ່ນນະ ພີ່ນ້ອງເອີຍ. ຫຼາຍຢູ່. ຈື່ຢູ່. ບໍ່ໄດ້ ແຕ່ວ່ານ້ອງເພິ່ນອາດຈະເຮັດວຽກໄດ້ເດືອນດຽວເດ້. ຮະ? ແມ່ນບໍ່? ແມ່ນບໍ່? ບໍ່ ຄືວ່າແມ່ນ. ແມ່ນບໍ່? ຫຶ? ອາດຈະໄປເຮັດວຽກເດືອນດຽວບໍ່? ເຈົ້າອາດຈະໄປວຽກເດືອນດຽວ ເດືອນດຽວບໍ່? ໄປຈັກເດືອນນະ? ຫາກໍເດືອນດຽວ. ເດືອນດຽວ. ບໍ່ ຕອນນັ້ນຢູ່ ແຕ່ຍ້າຍອອກກົນໝັ້ນເດ້. ຫັ້ນ. ດຽວນີ້ເຮົາກໍຍ້າຍມາຢູ່ໃໝ່. ແມ່ນ. ກັບບໍລິເວນເຮືອນຊານນ້ອງເພິ່ນກາງເວັນ. ອັນນີ້ແມ່ນດິນເຈົ້າເບິດເລີຍບໍ່? ບໍ່ແມ່ນ. ຮະ? ບໍ່ແມ່ນນະ. ຮອດໃສຊະຂອງເຈົ້າ? ຮະ? ດິນເຈົ້າຮອດໃສຊະ? ບໍ່ມີ ເປັນດິນເຂົາເຈົ້າໝົດ ມາອາໄສຢູ່ຊື່ໆ. ອັນນີ້ນະ? ໂດຍ. ແຕ່ກ່ອນຢູ່ໃສຊະ? ຮະ? ແຕ່ກ່ອນເຈົ້າຢູ່ໃສ? ບ່ອນດິນເຈົ້າຢູ່ແຕ່ກີ້? ຂ້ອຍບໍ່ຮູ້ ເພາະວ່າຕອນຂ້ອຍຍັງນ້ອຍຫັ້ນ ເຂົາຍ້າຍມາຢູ່ນີ້ເລີຍ. ພາກັນມາກວດຫຍັງຈັ່ງຊີ້? ໂດຍ. ໂດຍ. ກວດຂີ້ ກວດເດີ່ນບ້ານເນາະ. ກວດຫາເງິນ. ກວດຫາເງິນ. ຫາສົມບັດ. ເນາະ. ໂດຍ ໂດຍ ສະບາຍດີ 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 ບ່າວອຸ່ນ ບ່າວຍາວເນາະ. ສະບາຍດີ. ນ້ອງປັອບ. ອໍ ມື້ນີ້ຢຸດບໍ່? ໂດຍ ເພາະວ່າໄປຊ່ອຍງານດອງໝູ່ເດ້ ງານໝັ້ນກັນນະ. ຂ້ອຍແບບຂ້ອຍບໍ່ຮູ້ຫຼາຍ. ໂດຍ ໂດຍ ເລີຍບໍ່ໄດ້ໄປ. ໂດຍ. ພີ່ນ້ອງເອີຍເນາະ. ອັນນີ້ກໍເຮືອນພີ່ນ້ອງເຈົ້າບໍ່ຊະນ້ອງ? ບໍ່ແມ່ນ. ໂອ້ ເປັນເຮືອນແມ່ເຖົ້າອີກຜູ້ໜຶ່ງ. ແມ່ເຖົ້າອີກຜູ້ໜຶ່ງເນາະ. ບໍ່ໄດ້ມີຄົນຢູ່ຕິ? ຮະ? ອັນນີ້ນະ ເປັນເຮືອນຮ້າງບໍ່? ດຽວນີ້ຂ້ອຍຍ້າຍມາຢູ່ນີ້ແລ້ວ ບໍ່ເຮັດເປັນເຮືອນຄົວນະ. ເຈົ້າຍ້າຍມາຢູ່ນີ້? ໂດຍ ແບບເຮັດເຮືອນຄົວນະ. ເອົ້າ ເຈົ້າຂອງເຂົາໄດ້ຊະ? ລາວຍ້າຍມາຢູ່ນຳລູກລາວແລ້ວ. ອໍ ກໍຄືເຮືອນຫຼັງນີ້ເປັນເຮືອນຮ້າງແລ້ວເນາະ. ໂດຍ. ເປັນໃດເຫັນເຮືອນນ້ອງເພິ່ນແລ້ວ ບ່າວຍາວ ບ່າວວຸດ ບ່າວຍາວມາແລ້ວມື້ຄືນນີ້ເນາະ. ເຫັນແລ້ວມື້ຄືນ. ແບບ ໜັກຢູ່ພີ່ນ້ອງເນາະ. ສັງກະສີຮອບດ້ານໄດ້ບໍ່ນີ້ນະ? ແມ່ນເບິດເລີຍ ທັງເທິງທັງລ່າງ ທັງຂ້າງ ທັງໜ້າ ທັງຫຼັງເນາະ. ໂດຍ. ເກັບເຮືອນຫຼັງເກົ່າມາບໍ່? ໂດຍ. ສັງກະສີນີ້ນະ? ໂດຍ. ເນາະ. ຂະໜາດວ່າເສົາຍັງຢືມເຂົາເຈົ້າເດ້. ເສົາໃດອັນເຈົ້າຢືມນະ? ຕົ້ນໃດນະ? ຕົ້ນນີ້ກັບຕົ້ນນີ້. ຢືມໃຜນີ້ນະ? ຢືມຮອດເສົາກ່ອນນ້ອງ. ບໍ່ ຢືມຄົນໃນບ້ານນີ້ບໍ່? ຢູ່ເຮືອນຜູ້ນີ້ເປັນນ້ອງຂອງແມ່ຂ້ອຍ ຂ້ອຍບໍ່ຮູ້ເຂົາເອີ້ນວ່າແນວໃດ. ອໍ ນ້ອງຂອງແມ່. ສະເພາະແລ້ວຈະເພິ່ນຈະໃຫ້ຢືມເນາະ ຖ້າຄົນອື່ນເຂົາເຈົ້າກໍບໍ່ໃຫ້ຢືມແລ້ວເນາະ. ໂດຍ. ຢືມເສົາ ແລ້ວເຮົາຊິແທນເພິ່ນແນວໃດບັດນີ້? ຊື້ເສົາມາໃຫ້ເຂົາອີກ ຖ້າເຮົາມີເງິນຫັ້ນຊື້ໃຫ້ເຂົາ. ເອີ ບັດມີເງິນລະຊື້ໃຫ້ເພິ່ນ. ໂດຍ. ເຮືອນເພິ່ນກໍໜັກເຕີບເດ້ເຮືອນ. ອັນນັ້ນບໍ່? ໂດຍ. ອັນດຽວກັນບໍ່? ສອງອັນ. ອໍ ເສົາອັນສອງອັນ. ເອົ້າ ພີ່ນ້ອງເອີຍ ມີແຕ່ວ່າໃຫ້ນ້ອງເພິ່ນໄປຄູ່ກ່ອນບໍ່? ໄປ ໄປອັນນັ້ນກ່ອນ ໄປຫານັ່ງບ່ອນ ຮົ່ມໆເນາະ ນັ່ງຕະກູນີ້ກໍໄດ້ເນາະ. ໂດຍ. ໂດຍ. ຖາມທີ່ໄປທີ່ມາອີກກ່ອນເນາະ ເລື່ອງລາວແລ້ວກ່ອນເນາະ. ສາວບຸນມາຄັ້ງແລກເດ້ນີ້ພີ່ນ້ອງເອີຍ. ໂດຍ. ນັ່ງເລີຍລະ ນັ່ງເລີຍເນາະ. ໃຄແດ່ແຕ່ນ້ອງເພິ່ນເວົ້າລາວໄດ້ຊັດເຈນຫັ້ນນະ. ເອົາໝວກອອກກໍໄດ້ລະ. ເອີ ເອີ ເຫັນຄອມເມັນເພິ່ນຫຼາຍຢູ່ເດ້ພີ່ນ້ອງເອີຍ FC ທາງເບົາລີແຮ່ງຄັກ 300 ພຸ້ນ. ເອີ ໃສ່ໜ້ອຍກໍ ທາງຂ້ອຍກໍວ່າ ໂອ້ຍ ເຂດນີ້ໜ້າຊ່ວຍເຫຼືອວ່າຊັ້ນ ເຂດນ້ອງປັອບນີ້ເນາະ. ນີ້ກໍທີມງານມາລວມໂຕກັນເລີຍເດ້ພີ່ນ້ອງເອີຍ. ມາລັນ ມາ ມາເບິ່ງນຳກັນເນາະ ມາເບິ່ງນຳກັນ. ມາເຫັນແລ້ວກໍຖືວ່ານັ້ນເດີ. ປັດຈຸບັນນີ້ຢູ່ກັນຈັກຄົນກະ? ເຈັດຄົນ ມີແມ່ນຳ. ອັນວ່າ ລວມທັງແມ່ ລວມທັງແມ່. ໂດຍ. ແລ້ວບັດນີ້ມີແບບວ່າຜູ້ໃຫຍ່ກວ່າໝູ່ມີແຕ່ເຈົ້ານີ້ບໍ່ ທີ່ວ່າເຮັດວຽກເຮັດງານ? ນ້ອງຂ້ອຍໃກ້ຊິຮອດສ່ຳຂ້ອຍແລ້ວ ອີກຜູ້ໜຶ່ງ. ຜູ້ຍິງບໍ່? ຜູ້ຊາຍ. ຜູ້ຊາຍ. ໂດຍ. ແຕ່ວ່າເພິ່ນກະເຮັດວຽກຢູ່ບໍ່? ບາງມື້ກະເຮັດ ບາງມື້ກະບໍ່ເຮັດ ເພາະວ່າລາວເປັນຜູ້ຊາຍແບບບໍ່ຄ່ອຍທົນປານໃດ. ເປັນຜູ້ຊາຍບໍ່ຄ່ອຍທົນວຽກ. ໂດຍ. ສູ້ຜູ້ຍິງບໍ່ໄດ້. ຢູ່ທາງພີ້ຜູ້ຍິງຊິເຮັດວຽກຫຼາຍເດ້ເນາະ. ໂດຍ. ຜູ້ຊາຍສະໜຸກສະບາຍຢູ່ພີ້ ເວົ້າດີ. ໂດຍ. ເອີ ຜູ້ຍິງນີ້ລຳບາກເດ້ພີ່ນ້ອງເອີຍ. ໂດຍ. ຜູ້ຍິງລຳບາກ ແຕ່ວ່າເພິ່ນຍັງຍຶດຕິດຢູ່ກັບຕະກີ້ນະ. ແມ່ນ ແຕ່ວ່າຜູ້ຊາຍນີ້ເປັນໃຫຍ່. ຜູ້ຊາຍເປັນໃຫຍ່. ໂອ້ ມັນ ຖ້າຕິດຄືຕະກີ້ແຕ່ກ່ອນມັນກໍ ໂຍ ຄືຊຸມເຮົາກໍບໍ່ໄດ້ຫາເງິນແລ້ວຊະເນາະ ມີແຕ່ໃຫ້ຜູ້ຍິງແລ້ວຊະເນາະ. ໂດຍ. ອັນນີ້ບໍ່ໄດ້ແລ້ວ ຄຸມື້ນີ້ມັນເທົ່າທຽມກັນເບິດແຫຼະ. ໂດຍ. ຄັນເຂົາໃຫຍ່ມາແບບເຂົາເຮັດວຽກໄດ້ກໍຄືຊິໄປຕະຫຼອດຢູ່ ແຕ່ແບບດຽວນີ້ຂ້ອຍບໍ່ຮູ້ຄືກັນ ລາວຍັງເປັນເດັກນ້ອຍນະ. ຈັກປີນ້ອງ? 18. 17 18 ແລ້ວ ແຕ່ແບບຍັງນ້ອຍ. ຍັງນ້ອຍເນາະ. ໂດຍ. ຍັງນ້ອຍ 17 18 ຍັງນ້ອຍ. ໂດຍ. ມາເຈົ້າ 20 ປີວ່າເຖົ້າ. ເອົາ ຜູ້ຍິງນີ້ເພິ່ນເວົ້າວ່າເຖົ້ານະ. ເພິ່ນ ຄົນທາງນີ້ ເພິ່ນເວົ້າວ່າປະມານເພິ່ນຫຼັກ 20 ນີ້ຄືແບບວ່າເຖົ້າເລີຍເດ້. ຄົນແຖວນີ້ເນາະ. ແມ່ນ. ໂດຍ. 20 ນີ້ຄືເຖົ້າ ຄົນຢູ່ພີ້ເນາະ. ຄືພີ່ນ້ອງເອີຍເນາະ ທາງນ້ອງປັອບນີ້ຮັບພາລະເນາະ ກໍຄືແບບ ໂດຍ ກັບແມ່ຫັ້ນແຫຼະ ເພາະວ່າລາວກຳພ້າພໍ່ເດ້ເນາະ. ໂດຍ. FC ວ່າເຜິ້ງຫຼາຍ. ໂອ້ ເອົາ ສະບາຍດີ. ບໍ່ ເວົ້ານ້ອງໆເພິ່ນມາ ຢ້ານມັນປິດຄອມເມັນຫັ້ນນະ ໃຫ້ນ້ອງໆເພິ່ນຢູ່ພຸ້ນກ່ອນວ່າ. ໂອ້ ອັນນີ້ບໍ່ ນ້ອງປັອບບໍ່ນີ້? ໂດຍ. ສະບາຍດີເດີຫຼ້າເດີ. ໂດຍ ເນາະ ສະບາຍດີ. ໂອ້ຍ ເບິ່ງກ່ອນ ປິດໄມກ່ອນ ໄມຂ້ອຍບໍ່ຢາກໄດ້ຍິນປານໃດຈ້ະ. ໂດຍ. ເນາະ. ນັ່ງຂະໝູຂະເໝົາຄືນົກເຈົ້ານົກຍາງນີ້ເນາະ. ໂດຍ ໂດຍ ກໍຄືອັນວ່າ ຕອນນີ້ຄືທາງເຈົ້ານີ້ແບກພາລະ ກໍຄືໄປສູ່ວຽກ ແລ້ວກໍມາລ້ຽງຄອບຄົວເນາະ. ໂດຍ. ແລ້ວອັນວຽກທີ່ໄປເຮັດນີ້ ເພິ່ນຈ້າງແນວໃດ? ເປັນເດືອນບໍ່? ເຂົາຈ້າງໃຫ້ເປັນເດືອນ ແຕ່ວ່າແບບເຮົາຂາດແດ່ ເຂົາເລີຍໄລ່ເປັນມື້. ມື້ລະ? ບໍ່ຮູ້ ເພາະວ່າເຂົາໄລ່ຕາມເຂົາເອງ ແບບຂ້ອຍບໍ່ຮູ້ໄລ່. ບໍ່ ສົມມຸດວ່າຈົບເດືອນໜຶ່ງ ເຂົາເຈົ້າຈ່າຍເທົ່າໃດ? 2 ລ້ານ. 2 ລ້ານ. ໂດຍ. ແຕ່ວ່າລາວລະບໍ່ໄດ້ເຮັດເຕັມເດືອນດອກ ໄປຄືກັນ ແບບວ່າລາວ ບາງທີລາວມີວຽກມີຫຍັງ ລາວກໍບໍ່ໄດ້ໄປຫັ້ນນະ. ແມ່ນ. 2 ລ້ານ 6,000 ບໍ່? ປະມານ 6,000 ເນາະ. 2 ລ້ານຊິ 6,000 3,000 ໜ້ອຍໆ ປະມານ 4,000 ຊະ 4,000 ຫຼືວ່າ 3,000 ກວ່າບາດໄປ. 3,200 3,200 3,200 2 ລ້ານເລີຍເຮີ້ຍ. 2 ລ້ານ 3,000 3,000 4,000 4,000 ປະມານຕີໃສ່ 4,000 ໂລດ. ລ້ານລະ 1,600. ເອີ ລ້ານລະ 1,500 ຊະ. ເອີ ກໍ 3,000 ນະ 3,200 2 ລ້ານ. ແມ່ນ 3,000 ປາຍ. 3,000 ກວ່າ 3,000 ປາຍ ບໍ່ຮອດສີ່ເລີຍ. ໄປຜິດເອງກີ້. ຕະຫຼາດແສນຫົກພຸ້ນ. ປົກກະຕິແຫຼະ ຄະແນນວ່າໄດ້ຮອດ 6,000 ເນາະ. ເອົາ ບັດແມ່ຈະໄປໃສລະ? ແມ່ໄປຫາໜໍ່ໄມ້. ຫາໜໍ່ໄມ້. ໂດຍ. ຫາມາແລ້ວເຈົ້າກໍອອກໄປເລາະຂາຍ. ໂດຍ ຄັນມີຫຼາຍກໍອອກໄປເລາະຂາຍ ຄັນມີໜ້ອຍດຽວກໍກິນເອງ. ທາງແມ່ເຈົ້ານີ້ເຖົ້າເຕີບບໍ່? ເຮັດວຽກຫຼາຍໂພດ ມັນກໍຊິເປັນແບບເຖົ້າໆ ໜ້ອຍໜຶ່ງ. ຄັນບໍ່ໄດ້ເຮັດວຽກຫຼາຍປານໃດກໍຄືຊິບໍ່ເຖົ້າຫຼາຍດອກ ເພາະວ່າອາຍຸຫາກໍ 30 ປາຍປີ. 30 ປາຍປີນີ້ມີລູກຫົກຄົນ. ບໍ່ແມ່ນສ່ຳອາຈານລາວຈັກ 35 ບໍ່? ບໍ່ຮູ້ 36 37 ເນາະແມ່ເຈົ້າເນາະ. ໂດຍ. ກໍຊິປະມານນັ້ນ ຂະໜາດລູກສາວເຈົ້າກໍຍັງຊິຊ່ຳນີ້ລະ. ລູກສາວຂ້ອຍປະມານ 15 ປີ ກໍຊິສູສີກັນນັ້ນແຫຼະ ປະມານ ເຫັນບໍ່ ນ້ອງສາວຫຼ້າ 30 ກວ່າ. ເຈົ້າຊື່ຫຍັງ? ຊື່ພອນ ທ້າວພອນ. ທ້າວພອນ. ນັກມວຍເດ້ນີ້. ບໍ່ ໄດ້ຍິນຂ່າວວ່ານັກມວຍເດ້. ທີ່ເຫຼືອນີ້ມີແຕ່ນ້ອຍໆ ຊ່ຳນີ້ບໍ່? ອັນທີ່ວ່າອັນນ້ອງເຈົ້ານະ ມີແຕ່ນ້ອຍໆ ຊ່ຳນີ້ບໍ່? ນອກຈາກຜູ້ຊາຍຜູ້ໃຫຍ່ນັ້ນນະ. ໃຫຍ່ກວ່ານີ້ອີກກໍມີ. ໃຫຍ່ກວ່ານີ້ ອີກກໍມີ. ເຈົ້າໄປໃສເບິດຊະເນາະ? ໄປຮຽນ. ໄປຮຽນເນາະ. ເຂົ້າໂຮງຮຽນຢູ່. ໂດຍ. ນ້ອງໆ ເພິ່ນກໍເອົາຊະ ອັນເຮົາເພິ່ນເຂົ້າມາບໍ່ມີຫຍັງ ມີແຕ່ໝາກກ້ຽງນີ້ເດີ. ໂດຍ ຂອບໃຈ. ໂດຍ ຈະເອີ້ນນ້ອງຈະມາເອົາ ແລ້ວກໍໃຫ້ນ້ອງເພິ່ນໄປຫຼິ້ນມື້ອື່ນກໍໄດ້ເນາະ ຢ່າຕິດຄອມເມັນນະ. ນ້ອງພອນບໍ່? ໂດຍ. ອັນນີ້ນ້ອງຊາຍຫຼ້າໄດ້ເນາະ. ນ້ອງຊາຍຫຼ້າ ເທົ່ານີ້ ສະບາຍດີປ້າລຸງຢູ່. ສະບາຍດີ ບັດຊວນ ບັດຊວນ. ສະບາຍດີ. ເອີ ໂອເຄ ຮູ້ຈັກ. ລາວເວົ້າລາວໄດ້ເນາະ. ບໍ່ມີປາກເດ້ນີ້ ບໍ່ຄ່ອຍປາກເດ້ ເອື້ອຍບໍ່ເວົ້ານີ້ຮະ. ເວົ້າໄດ້ຢູ່ໜ້ອຍດຽວ ສະບາຍດີ ເວົ້າໄດ້. ເວົ້າກໍຊິໄດ້ຫຼາຍເຕີບຢູ່. ຈະແນມຢູ່ນຳເອື້ອຍດຸນີ້ ເວົ້າຫຼາຍເດ້. ໂດຍ. ເພາະວ່າແຖວນີ້ນີ້ຢາກເວົ້າລາວໄດ້ຫຼາຍຢູ່ແທ້ເນາະ ຖືວ່າໂອເຄຢູ່ ເພາະວ່າມັນຕິດຖະໜົນຫົນທາງ ແລ້ວກໍມັນໄດ້ໃກ້ໂຮງຮຽນ ເຂົ້າໂຮງຮຽນແດ່. ແຕ່ນ້ອງເພິ່ນກໍຖືວ່າເພິ່ນກໍເວົ້າລາວໄດ້ຊັດເຈນຢູ່ເນາະ ຂະໜາດນ້ອງເພິ່ນບໍ່ໄດ້ເຂົ້າໂຮງຮຽນພີ່ນ້ອງ. ບໍ່ໄດ້ຮຽນບໍ່? ບໍ່ໄດ້ຮຽນ. ເອີ ບໍ່ໄດ້ເຂົ້າຈັກ ປ. ເລີຍ? ໂດຍ. ເປັນຈັ່ງໃດຄືບໍ່ໄດ້ຮຽນ ສາເຫດ? ເພາະວ່າເດັກນ້ອຍສະໄໝນັ້ນ ສ່ຳປະມານອາຍຸ 13 ປີກໍຍັງບໍ່ໄດ້ເຂົ້າໂຮງຮຽນ. ເປັນນັ້ນແຫຼະ. ພໍ່ເສຍມາກໍບໍ່ໄດ້ເຂົ້າເລີຍທີນີ້. ພໍ່ເສຍຕັ້ງແຕ່ຈັກປີນີ້ນະ? ປະມານ 13 14 ປີ. ເອົາແຫຼະ ອັນນ້ອງໆນີ້ລູກໃຜຊະ ຄືນ້ອຍໆໜຶ່ງ? ລູກພໍ່ຂ້ອຍຄືກັນ. ອັນຜູ້ນ້ອຍລູກຫຼ້ານີ້ຈັກປີຊະ? ໄດ້ລະປະມານ 7-8 ປີ. ພໍ່ດຽວກັນເບິດບໍ່? ໂດຍ. ມັນບໍ່ຮອດຕິຈ້ະ. ເພາະວ່າ ພໍ່ກໍໃຫ້ເສຍ 6-7 ປີນີ້ຕິ. ມັນບໍ່ຮອດ ບໍ່ຮອດ 4 ປີ. ເພາະວ່ານ້ອງເຈົ້າຍັງນ້ອຍໆໜຶ່ງ. ໂດຍ ແບບຂ້ອຍກໍບໍ່ຄ່ອຍຈື່ປານໃດນີ້. ເຮົາຄ່າວໆເອົາເນາະ ມັນເຖິງແລ້ວເນາະ. ໂດຍ. ເສຍ ເຮົາບໍ່ຮູ້ວ່າເສຍແທ້ຈັກປີເນາະ ເພາະວ່າເຮົາກໍ ມັນເຖິງແລ້ວເຮົາກໍບໍ່ຈື່ເນາະ. ໂດຍ. ເພາະວ່າທາງນີ້ແຮງແລ້ວແຫຼະ ທາງນີ້ນະ. ເອີ ມີແຕ່ເດົາເອົາຊື່ໆເນາະ. ອາຍຸກໍຄືກັນເນາະ. ໂດຍ. ມີເງິນຕິດໂຕເທົ່າໃດຕອນນີ້? ອ້າຍຜູ້ໜຶ່ງໃຫ້ມາ 50 ພັນ. ອ້າຍຜູ້ໜຶ່ງໃຜ? ອ້າຍຜູ້ໜຶ່ງ ໃຜ? ບ່າວຫຍັງ? ຈື່ໄດ້ຢູ່ບໍ່ ແຕ່ລະຄົນຊື່ຫຍັງ? ເອົາ ລືມບອກລາວໄປເມື່ອວານ. ຂ້ອຍບອກຢູ່ເດ້. ຂ້ອຍລືມແລ້ວ. ເມື່ອວານເຈົ້າກໍມາບໍ່? ໂອ້ ຊ່າງເປັນແທ້. ເມື່ອກີ້ນີ້ຊື່ຫຍັງກີ້ນີ້? ກີ້ນີ້ຊື່ຫຍັງ? ຊື່ເປົາ. ເປົາຫຍັງ? ຂ້ອຍລືມແລ້ວ. ຈຳຊື່ເພິ່ນໄດ້. ຈຳຊື່ໃຜໄດ້? ເອົາ ຈຳໄດ້ແຕ່ບໍ່ໄດ້ຄຸຍກັນເດ້ບາດ. ຄືຊິຈຳຊື່ອ້າຍຜູ້ນັ້ນແຫຼະ ແບບຊື່ແນວໃດ? ຊື່ຫຍັງ? ມັກລືມ ຄົ້ນຫາຢູ່ໃນໂທລະສັບໝູ່ເມື່ອກີ້ນີ້ເບິ່ງຄລິບ. ອໍ ເວົ້າຕູ້ເຢັນແຫຼະ. ແມ່ນເດ້ ບ່າວເມື່ອກີ້ນີ້ກໍມີແຕ່ ບ່າວກີ້ນີ້ ບ່າວບຸນສາລະວັນນັ້ນແຫຼະ. ໂດຍ. ບ່າວຕຸນສາລະວັນມາ. ບ່າວຜູ້ນັ້ນບ່າວບຸນສາລະວັນແມ່ນບໍ່? ແມ່ນ. ອ້າຍຜູ້ນີ້ເດ້? ຂ້ອຍບ່າວລາວສະຕູດິໂອ ອັນນີ້ບ່າວບຸນບ້ານປ່າ ອັນນັ້ນບ່າວຍາວ ບ່າວຍາວແຊນແນວ ອັນນັ້ນບ່າວເຜິ້ງເຄີຍຫຼ້າ. ໂດຍ. ເອີ ມາເທື່ອໜ້າຈື່ເດີບາດນີ້. ຊິມາເທື່ອໜ້າໃຫ້ຖາມອີກເດ້. ໂດຍ. ເອີ ຕໍ່ໄປກີ້ນີ້ກໍໄດ້ເງິນ ມີເງິນເທົ່າໃດເກາະ? ໂດຍ ບ່າວຕູນ. 50 ພັນ. 50 ພັນ. ໂດຍ. 50 ພັນ ຊິໄປຊື້ຫຍັງ? ໂດຍ ສະບາຍດີ. ໄປຊື້ຂອງກິນໃຫ້ແມ່. ຢູ່ບ້ານສະກີເດີ ຂຶ້ນມາເດີ. ໂດຍ. ອັນ ໂດຍ ໂດຍ. ອັນນ້ອງນີ້ ໂອເຄ ໂອເຄ. ອັນນ່າ ຢາກຫຍັງນະ ທີ່ວ່າຄິດຢາກກິນຈ້ອຍໆ ແຕ່ວ່າບໍ່ມີເງິນຊື້ກິນນະ? ຢາກກິນປານິນ. ຢາກກິນປານິນ. ໂດຍ. ໂອ້ ຢາກກິນປານິນ. ເປັນແນວໃດນ້ອງ ຄືວ່າມັກກິນປານິນ? ເພາະວ່າບໍ່ເຄີຍກິນ. ບໍ່ເຄີຍກິນປານິນຈັກເທື່ອ? ແບບກິນຢູ່ ແຕ່ວ່າດົນແລ້ວ. ອໍ ດົນແລ້ວ. ໂດຍ. ດຽວມາເຮັດໃຫ້ໄດ້ກິນນະ. ອີ່ຫຍັງອະ? ເອົາມາເຮັດແນວໃດກິນ? ແກງເອົາ. ແກງກິນເນາະ. ໂດຍ. ມັນກໍສະບາຍແລ້ວ ປານິນນີ້ເນາະ ບໍ່ໄດ້ກິນເນາະ. ດີແຕ່ບໍ່ຢາກກິນປາທູພີ່ນ້ອງເອີຍເນາະ. ເປັນຫຍັງ? ຖືກ. ເພາະວ່າປາທູກິນຕະຫຼອດ ຢູ່ເຮືອນວຽດມີແຕ່ປາທູ. ອໍ ລາວເຮັດວຽກຢູ່ເຮືອນວຽດ ລາວກິນຕະຫຼອດປາທູ ປານິນ. ໂດຍ. ລາບຊີ້ນບໍ່ຢາກບໍ່ເນາະ ລາບຊີ້ນ? ຢາກກິນຢູ່ ແຕ່ແບບບໍ່ເຄີຍກິນ ກໍເລີຍບໍ່ຄ່ອຍຢາກປານໃດ. ອໍ ເພາະວ່າມັນແພງ. ເອີ ມັນແພງ ມັນແພງວ່າຍາວຊີ້ນ. ເວົ້າແລ້ວຂ້ອຍຍັງບໍ່ໄດ້ຂຶ້ນເບິ່ງເຮືອນ ພາຂຶ້ນເບິ່ງໄດ້ບໍ່? ໂດຍ ໄດ້. ເບິ່ງເທິງໆຫັ້ນນະ ເປັນຈັ່ງໃດພາຍໃນມັນນະເນາະ. ໂດຍ. ເອີ ຕົວນັ້ນບໍ່? ໂດຍ. ເນາະ ຢາກເບິ່ງຈະ ຄົນຫຼາຍມັນກໍຊິແບບອາຍຸອາຍະແນວໃດ? ຮະ? ວ່າຄົນຫຼາຍຫວາ? ເພາະມັນບໍ່ມີໝ່ອງໄວ້ເນາະ. ແມ່ນ ບໍ່ມີໝ່ອງໄວ້ເດ້ ເຮືອນລາວກໍໄດ້. ເອົາ ເຮົາກໍ ໂອ້ ເຈັດຄົນ ຕາມສະພາບມັນນັ້ນແຫຼະເນາະ. ຕາມສະພາບເດີພີ່ນ້ອງເດີເນາະ. ໂດຍ. ວ່າແຕ່ເຮືອນຂ້ອຍຢູ່ສາມຄົນ ແມ່ນຂ້ອຍກໍຍັງ ເຮືອນຂ້ອຍກໍຄືກັນ ຫົກໃຄ່ກວ່າ. ຂະໜາດອັນລູກສາວບໍ່ໄດ້ນອນເຮືອນຫຼັງນັ້ນເດ້ ຢູ່ເຮືອນອັນຢູ່ແຕ່ລູກສາວນ້ອຍກໍມັນສະຊິວ່າເອົາ ໝໍນ້ອຍໆນັ້ນຜູ້ດຽວ. ແມ່ນ ຜູ້ຊາຍຜູ້ດຽວ ສະອີ່ຫຼີລໍ. ແມ່ຈົນຂີ້ຄ້ານເກັບ ເກັບແນວໃດກໍຄືເກົ່າ. ເກີນວ່າ ຂະໜາດເດັກນ້ອຍຜູ້ດຽວ ເດັກນ້ອຍອັນເທົ່າໃດ ເດັກນ້ອຍ 2 ປີ ເພິ່ນຕົວເລຍແທ້ນີ້ຫວາ. ອັນນີ້ແຮງຄັກເດ້ນີ້ ມີແຕ່ເດັກນ້ອຍນີ້ ຄືແບບ ອໍ ບໍ່ ຊິເປັນອາຍຸອາຍະແນວໃດເນາະ. ແມ່ນ. ບໍ່ວ່າແຕ່ຢູ່ ເມືອເບິ່ງໂລດຢູ່ເຮືອນເຮົາ ຢູ່ຕົງນີ້ແຫຼະ. ຄືກັນ ຄືກັນ. ໄປຊັ້ນເນາະ ພາອັນ ໄປ ທັວເບິ່ງກ່ອນ ພາບ່າວບຸນຂຶ້ນໄປເບິ່ງກ່ອນ. ໂດຍ ເພາະວ່າບ່າວບຸນລາວມາ. ແມ່ນໆ. ບໍ່ໄດ້ ຍັງບໍ່ໄດ້ເບິ່ງ. ອັນນີ້ຄືມີແຕ່ອັນວ່າຜ້າອັດເອົານີ້ເນາະ. ໂດຍ. ເອີ ເບິ່ງ ຈັກເຂົາມ້ຽນແລ້ວຫຼືບໍ່ ເຄື່ອງຢູ່ເຮືອນ ເດີພີ່ນ້ອງເອີຍ. ອຶບ ມ້ຽນແລ້ວ. ໂຕ ຊານບໍ່ນີ້ນະ? ໂດຍ. ອັນນີ້ຄືຊານເພິ່ນນະພີ່ນ້ອງເອີຍ. ໂອ້ ໄມ້ຍັງລັບ. ເອົ້າ ໄປໄດ້. ໂອ້ ເກືອບ ລະວັງລົ້ມເດີ. ເລີ່ມປ່ອງ. ໂອ້ ອັນນັ້ນບໍ່ ບ່ອນນອນເຈົ້ານະ? ບໍ່ແມ່ນ ເປັນນ້ອງຊາຍ. ຮະ? ເປັນນ້ອງຊາຍຂ້ອຍ. ເອົາ ເຈົ້ານອນບ່ອນໃດຊະ? ປົກກະຕິລະຄັນແບບນ້ອງຜູ້ໜຶ່ງບໍ່ມາ ຂ້ອຍຊິນອນບ່ອນນີ້. ແລ້ວວ່າ ຖ້າວ່າເພິ່ນມາເດ້ຫະ? ໄປນອນເຮືອນນ້າບ່າວນຳລາວ ລາວມາເຮືອນນ້າບ່າວ. ອໍ ແຕ່ວ່າເຈົ້ານີ້ຫຼັກໆນອນຢູ່ນີ້ເລີຍບໍ່? ບໍ່ໄດ້ໄປນອນເຮືອນໝູ່ບໍ່? ບໍ່ໄດ້ໄປ ຖ້າມື້ໃດໄປກະຖືວ່ານອນຢູ່ເຮືອນໝູ່ເລີຍ ມື້ອື່ນໝູ່ໄປສົ່ງເຮົາ. ແບບເປັນຍາດແດ່ໜ້ອຍໜຶ່ງ. ໂດຍ ບາງມື້ກໍນອນນີ້. ໂດຍ. ບາງມື້ກໍບໍ່ໄດ້ນອນ. ໂດຍ ແຕ່ສ່ວນຫຼາຍຊິນອນນີ້ຕະຫຼອດ. ເອີ ເພາະວ່າບໍ່ຄ່ອຍໄດ້ອອກໄປໃສ. ໂດຍ ໂດຍ. ໂດຍ. ນີ້ເນາະ ຮ້ອນ ອັນສັງກະສີຫາກໍໃສ່ໃໝ່ບໍ່? ໂດຍ. ສັງກະສີນີ້ໃໝ່ ແຕ່ວ່າໂຕແອ້ມມັນນີ້ເນາະ. ໂດຍ. ເປັນແບບວ່າພວກອີ່ຫຍັງນີ້ແມ່ນເປັນໄມ້ລຽງລຳເນາະ. ໂດຍ. ເຈົ້ານີ້ຄືຄົນລູກກົກ ແລ້ວກໍມີລູກຊາຍຄົນໜຶ່ງ ແລ້ວກໍລູກສາວ ແລ້ວກໍລູກຊາຍບໍ່? ຍິງຈັກຄົນ ຊາຍຈັກຄົນ? ສາມ ຜູ້ຊາຍສາມ ຜູ້ຍິງສາມຄົນ. ໂດຍ. ຍິງສາມ ຊາຍສາມ. ໂດຍ. ແຕ່ວ່າສອງ ມີອັນໃຫຍ່ນີ້ສາມແລ້ວບໍ່? ໃຫຍ່ແບບວ່າພໍຮັບຈ້າງຮັບບາຍໄດ້? ມີແຕ່ສອງຄົນ. ມີແຕ່ສອງ. ໂດຍ. ຜູ້ຕິດເຈົ້າບໍ່? ໂດຍ. ຜູ້ຕິດເຈົ້ານີ້ຄືອັນວ່າອັນໃຫຍ່ແລ້ວ ແຕ່ວ່າເຮັດແດ່ບໍ່ໄດ້ເຮັດແດ່ເນາະ. ໂດຍ. ອັນນີ້ນີ້ເຂົ້າໄຮ່ປີນີ້ນີ້ເນາະ? ບໍ່ແມ່ນ. ຮະ? ຊື້ເອົາ. ຊື້ເອົາບໍ່ອັນນີ້ນະ? ໂດຍ. ອໍ ບໍ່ໄດ້ເຮັດໄຮ່ບໍ່? ບໍ່ໄດ້ເຮັດໄຮ່ ເຮັດແຕ່ສວນມັນ. ສວນມັນເຈົ້າຢູ່ໃສ ສວນມັນເຈົ້າ? ຢູ່ບ່ອນນີ້ນີ້. ບໍ່ໄດ້ໄກຕິ? ໂດຍ ບໍ່ໄດ້ໄກ. ເຮັດຄູ່ປີບໍ່? ໂດຍ. ເອົາ ຖ້າມີໂອກາດໄດ້ໃຫ້ນ້ອງເພິ່ນພາໄປລຸງເອຟຊີໄປເບິ່ງປ່າມັນເລີຍເນາະ. ໂດຍ. ອັນວ່າປີອັນນີ້ຂາຍໄດ້ຈັກລ້ານ? 3 ລ້ານປາຍ. 3 ລ້ານປາຍ. ໂດຍ ເພາະວ່າມັນປີນີ້ບໍ່ຄ່ອຍເປັນປານໃດ ເພາະວ່າມັນຕາຍໝົດ. ເອີ ແມ່ນເດ້ ປີນີ້ໃຜກໍວ່າມັນຫົວນ້ອຍພີ່ນ້ອງເນາະ. ໂດຍ. ຝົນຕົກໃສ່ແລ້ວດິນມັນແໜ້ນ. ມັນບໍ່ເກີດ ມັນເນົ່າວ່າຊັ້ນຊະ. ເນາະ ເຮັດແຕ່ມັນເນາະ ອັນພວກເຂົ້າ ໂດຍ ອີ່ຫຍັງແມ່ນຊື້ເອົາ. ໂດຍ. ເຂົ້າປີນີ້ກໍໄດ້ແຕ່ສ່ຳນີ້. ໂດຍ. ແບບຊື້ເອົາ. ອາໄສແບບວ່າເຮັດອັນມັນແລ້ວກໍຊື້ເຂົ້າໄວ້. ອັນນີ້ນີ້ຊື້ເປັນເຂົ້າໄຮ່ບໍ່ ຫຼືວ່າເຂົ້າອັນນັ້ນ? ເຂົ້າເມັດນ້ອຍໆ ເຂົ້ານາປີບໍ່? ເຂົ້າບ້ານເຮົາໄດ້. ເຂົ້ານາ. ເຂົ້ານາເນາະ. ໂດຍ. ເປົາເທົ່າໃດ? ເປົາໜຶ່ງ 300,000. 300,000. ໂດຍ. ປະມານ 40 ໂລ. ແມ່ນ. ບໍ່ຮອດດອກ. ບໍ່ຮອດ ມັນເບົາ ມັນເບົາ. ສົມມຸດໂລ 10,000 ເນາະຕູ້ເນາະ. ອັນນີ້ຄືຊື້ແຕ່ເຫິງແລ້ວບໍ່ເຂົ້າ? ຊື້ຕັ້ງແຕ່ຊ່ວງອັນເພິ່ນກ່ຽວເຂົ້າແລ້ວແມ່ນບໍ່? ບໍ່ ຫາກະຊື້ໃໝ່ ແຕ່ກີ້ຫັ້ນຊື້ເຂົ້າເປັນໂລເອົາ. ຊື້ເຂົ້າໂລ ຂາຍມັນໄດ້ແລ້ວກະຊື້ເຂົ້າເປັນສອບໄວ້ເນາະ. ໂດຍ. ແລ້ວເອົາຈະເອົາໄປຕຳບໍ່ ຫຼືເອົາໄປສີນີ້? ແບບບໍ່ມີບ່ອນຕຳ ຖ້າມີບ່ອນຕຳກະເອົາໄປຕຳ ແຕ່ບໍ່ຄ່ອຍໄດ້ຕຳປານໃດ ເພາະວ່າບໍ່ຄ່ອຍມີເວລາ. ມີແຕ່ເອົາໄປສີເອົາເນາະ. ໂດຍ. ອໍ ປົກກະຕິນີ້ຊື້ອັນວ່າເປັນເຂົ້າສານນີ້ເປັນໂລເອົາ. ໂດຍ. ແຕ່ວ່າອັນຊື້ເງິນຊື້ເຂົ້ານີ້ເປັນເງິນຂາຍມັນ ຫຼືວ່າເງິນເຈົ້າເຮັດວຽກ? ເງິນຂາຍມັນ ເພາະວ່າເຮັດວຽກເຂົາ ເຮົາກະເຂົ້າມາ ເຮົາມາຢູ່ໃໝ່ນະ. ເຂົ້າມາຢູ່ໃໝ່. ຕອນແລກຫັ້ນອອກແລ້ວ ວ່າຕ້ອງໄດ້ອອກກົນມັນ. ອອກມາກົນມັນແລ້ວກະໄປໃໝ່. ໂດຍ. ອອກກົນມັນແລ້ວ ປູກແລ້ວ ແລ້ວກະເຂົ້າມາຢູ່ໃໝ່. ໂດຍ. ຖືວ່າສູ້ຊີວິດເນາະ ແລ້ວກະໄດ້ຕັ້ງແຕ່ພໍ່ເສຍຕິ ກະແມ່ນ ຫຼືວ່າລຳບາກຕັ້ງແຕ່ໃດມາແຫຼະເນາະ? ຕັ້ງແຕ່ພໍ່ເສຍແຫຼະລຳບາກສຸດເລີຍ. ເພາະວ່າມັນ ເຮົາບໍ່ມີພໍ່ເດ້. ມັນບໍ່ມີພໍ່ ມັນບໍ່ມີຜູ້ທີ່ວ່າເປັນຫຼັກເປັນແຫຼ່ງໃຫ້ເຮົາແດ່ເນາະ. ໂດຍ. ແຕ່ວ່າຮັບພາລະໜັກນີ້ ສ່ວນຫຼາຍນີ້ເປັນເຈົ້າບໍ່ ຫຼືວ່າກັບແມ່? ສ່ວນຫຼາຍຊິເປັນແມ່ສຸດ ເພາະວ່າເຮົາຢາກເຮັດຫຍັງແມ່ກໍບໍ່ໃຫ້ເຮັດ. ແຕ່ເຮົາຮູ້ວ່າແມ່ເຮົາເມື່ອຍ ເຮົາກໍເລີຍຊ່ອຍ. ແມ່ນີ້ບໍ່ຢາກໃຫ້ເຮັດນຳ? ໂດຍ. ເພາະວ່າຢາກໃຫ້ເຮົາຮຽນນຳແດ່ ແຕ່ແບບເຮົາບໍ່ຢາກຮຽນ ເພາະວ່າເຫັນແມ່ເຮັດວຽກໜັກຫຼາຍ. ເຮົາກໍຕ້ອງຢາກຊ່ອຍເນາະ. ໂດຍ. ຄືມື້ນີ້ນີ້ລາວໄປຫາໜໍ່ໄມ້ວ່າຕິ? ໂດຍ. ລາວກໍບໍ່ໄດ້ຄ່ອຍຢູ່ແມ່ນບໍ່ ແຕ່ລະມື້? ໂດຍ. ຫາກໍໄປປະມານ 10 ໂມງບໍ່ 9 ໂມງຫັ້ນແຫຼະ. ແບບຫາກໍແລ້ວແຕ່ງານໝັ້ນໝູ່ເດ້. ໂດຍ. ງານໝັ້ນຢູ່ໃສ ຢູ່ໃນບ້ານນີ້ບໍ່? ໂດຍ. ງານແຕ່ງດອງພີ່ນ້ອງເນາະ ງານໝັ້ນເນາະ. ເອົາເນາະ ກໍໄດ້ຢຸດມື້ນີ້. ຍັງບໍ່ເຫັນແມ່ລາວຈັກເທື່ອພີ່ນ້ອງເນາະ ກໍໄວ້ໂອກາດໜ້າເນາະ ຫຼືວ່າຮອບໜ້າເຮົາເຂົ້າມາໃໝ່. ໂດຍ. ທີມງານມີຄົນເຫັນແມ່ເຈົ້າແລ້ວບໍ່ລະ? ຍັງ. ນ້ອງປັອບເນາະ ອາຍຸ 20 ປີແມ່ນບໍ່? ໂດຍ. ຊື່ປັອບ. ໂດຍ. ປັອບເນາະ. ຊື່ແທ້ເລີຍເນາະ. ເພິ່ນກໍອັນນະ ດັບໄປເລີຍ. ມັນຮ້ອນບໍ່? ໂດຍ. ບໍ່ລອດ. ສັບຮ້ອນເນາະ. ອາກາດມັນຮ້ອນ ໂທລະສັບມັນຕັດເນາະ ເນາະ. ລາກໍບໍ່ໄດ້ລາຊ້ຳຕິ. ອັນນີ້ກໍແມ່ນເນາະ. ເຂົ້າ ເອົາອັນໄມ້ອ້າຍມາເຮັດກໍໄດ້ ຕົວນ້ອຍຕົວຍາວເນາະ ຕົວຍາວກ່ອນ. ໂອເຄ ໂອເຄເນາະ ເນາະ ຖາມເລື່ອງລາວນ້ອງລະກ່ອນ. ແລ້ວບ່ອນອັນວ່າເຈົ້າເຮັດກັບເຂົ້າກັບນ້ຳເຮັດຢູ່ໃສຊັ້ນລະ? ຢູ່ບ່ອນຄົວຫັ້ນເດ້. ໂອ້ ໂຕອັນເຮືອນນັ້ນບໍ່? ໂດຍ. ແຕ່ກ່ອນນີ້ມີຄົນຢູ່ເນາະ? ໂດຍ. ແລ້ວບັດນີ້ເພິ່ນຍ້າຍໄປຢູ່ບ້ານໃດບັດນີ້ນະ? ຢູ່ບ້ານຫ້ວຍລົວ. ບ້ານຫ້ວຍລົວ. ໂດຍ. ອໍ ຜູ້ເຖົ້າບໍ່ ແຕ່ກ່ອນເພິ່ນຢູ່ນີ້ນະ? ໂດຍ. ບັດນີ້ເລີຍ ເຈົ້າກໍເລີຍເອົາເປັນເຮືອນຄົວ. ໂດຍ. ອັນນີ້ນີ້ ເຮືອນຫຼັງນີ້ນີ້ ຕັ້ງແຕ່ພໍ່ເຈົ້າເສຍກໍເສຍຢູ່ຫຼັງນີ້ບໍ່? ບໍ່ແມ່ນ ບ່ອນເຮືອນນ້າບ່າວ. ບ່ອນເຮືອນຄົວລາວ ມັນປົກກະຕິຊິເປັນເຮືອນຂ້ອຍຢູ່ບ່ອນນັ້ນ. ອໍ ແຕ່ກ່ອນນະເຮືອນເຈົ້າຢູ່ເທິງພຸ້ນ. ໂດຍ. ແລ້ວຍ້າຍເຂົ້າມາຢູ່ນີ້ ເຮືອນບ່ອນນີ້ນີ້. ຢູ່ບ່ອນນີ້ ແຕ່ວ່າໄດ້ມ້າງອອກແລ້ວ. ເຮືອນແຕ່ກີ້ຫັ້ນໄດ້ລະສ່ຳເຮືອນໂຕບ່ອນນີ້ນີ້. ຄືໄດ້ມ້າງຢູ່? ເພາະວ່າລົມແຮງປີນັ້ນ ມັນພັດຫົວແບບນີ້ໝົດເລີຍ. ມັນອອກໝົດເລີຍ. ໂດຍ. ແລ້ວອັນຕັ້ງໂຕນີ້ນະ ໄດ້ຈັກປີຊັ້ນນີ້? ປີ 2025. ປີ 2025 ນີ້? ໂດຍ. ຫາກະຕັ້ງນີ້ນະ? ໂດຍ. ປີໜຶ່ງເນາະ? ໂດຍ. ເພາະວ່າ ເພາະຈັ່ງວ່າສັງກະສີຍັງໃໝ່ໆຢູ່ພີ່ນ້ອງເນາະ ເພາະວ່າຫາກະຕັ້ງ ແຕ່ວ່າອັນນີ້ລະເປັນຂອງເກົ່າເລີຍນີ້ເນາະ. ໂດຍ. ໂຕອັນສັງກະສີໃນຂ້າງມັນນີ້ ຄືນອນແບບວ່າບໍ່ໄດ້ມີປະຕູໜ້າຕ່າງເນາະ. ໂດຍ. ນອນແບບນີ້ໄປເລີຍເນາະ. ຕ່ວ່ານອນຫຼາຍຄົນມັນກໍບໍ່ຄິດຢ້ານດອກເນາະ. ໂດຍ. ນອນຜູ້ດຽວນີ້ຄິດຢ້ານເດ້ນີ້. ເຄີຍນອນຜູ້ດຽວຢູ່ບໍ່ຊະ? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ຄັນບໍ່ໄດ້ນອນນຳແມ່ກໍມີແຕ່ໄປນອນນຳຍ່າບໍ. ເປັນແມ່ຂອງພໍ່ຂ້ອຍ ເຂົາຮ້ອງວ່າຫຍັງອະ? ແມ່ຂອງພໍ່. ໂດຍ. ຍ່າ ຍ່າ. ຍ່າບໍ? ຍ່າ. ນອນນຳຍ່າ. ໂດຍ ໂດຍ ກະເຮັດມັນ ເຮັດແຕ່ມັນເນາະ. ໂດຍ. ເຂົ້ານີ້ມັນບໍ່ໄດ້ເຮັດ ຊື້ເອົາເນາະ. ໂດຍ. ແຕ່ລະປີເຈົ້າກໍຊື້ໄວ້ແບບນີ້ບໍ່ ເຂົ້າ? ໂດຍ. ບາງປີມີກໍຊື້ແບບນີ້ ຄັນບາງປີບໍ່ມີກໍບໍ່ໄດ້ຊື້ ແບບຊື້ເປັນໂລເອົາກໍໄດ້. ແລ້ວອັນພວກອັນນ້ຳນີ້ຈ້ະ ເຈົ້າໃຊ້ນຳໃຜ? ກິນນ້ຳບາດານ. ເປັນນ້ຳຂອງເຂົາເຈົ້າມາຂໍ ແບບຂໍກິນນ້ຳ ແບບວ່າໃຫ້ເງິນເດືອນເຂົາ. ຢູ່ໃສ? ບ່ອນເຈົ້າກິນ ເປັນນ້ຳບາດານ. ໂດຍ. ອາບໄດ້ຫຍັງກໍຢູ່ໃນຫັ້ນເລີຍ ແລ້ວກໍກິນພ້ອມ. ໂດຍ. ທັງກິນທັງອາບເນາະ. ໂດຍ. ນີ້ແຫຼະເນາະ ອັນວັນເຮັດວຽກເຈົ້ານີ້ ປົກກະຕິນີ້ເຮັດມື້ໃດຮອດມື້ໃດ? ຮອດມື້ວັນເສົາ ແລ້ວກໍຕ້ອງໄດ້ພັກຢຸດ ເພາະວ່າມື້ວັນທິດ ຈຸມຂ້ອຍເປັນຄົນຄຣິສຕຽນ ກໍເລີຍຕ້ອງໄປລວມ. ຄືເຈົ້າເຂົ້າອັນວ່າອັນສາສະໜາເນາະ. ໂດຍ. ຢຸດທຸກວັນທິດ. ໂດຍ. ຈັນຮອດເສົາເນາະ. ໂດຍ. ວັນທິດແມ່ນເຮົາຢຸດເນາະ. ໂດຍ. ເພາະວ່າເຮົາຕ້ອງໄປລວມ ລວມເບິດເຮືອນເລີຍບໍ່? ລວມເບິດເຮືອນເລີຍ ໄປໃສກໍບໍ່ໄດ້. ຄັນໄປແບບໄປຫຼິ້ນຊື່ໆນີ້ໄດ້ ແຕ່ວ່າໄປສວນບໍ່ໄດ້. ໂດຍ ໂດຍ ຄືຕ້ອງໄປລວມເນາະ ສະເພາະວັນທິດເນາະ. ມື້ນີ້ວັນພະຫັດນີ້ເນາະ. ໂດຍ. ມື້ອື່ນນີ້ຕ້ອງໄດ້ໄປວຽກ. ໂດຍ. ຖ້າຄືເຮົາຢຸດຊີ້ນະ ມີຄົນເຮັດແທນຢູ່ຕິ? ອັນບ່ອນເຮັດວຽກນະ? ບໍ່ມີ ມີແຕ່ຫົວໜ້າເຮົາ ເພາະວ່າກຳມະກອນຢູ່ພຸ້ນເປັນຜູ້ຊາຍ ແລ້ວເຂົາໄປສົ່ງເຄື່ອງຕະຫຼອດ ເຂົາກໍເລີຍບໍ່ຮູ້ຂາຍ. ເຈົ້ານີ້ອັນນ່າຂາຍຂອງໜ້າຮ້ານເນາະ. ໂດຍ. ຂາຍໄວ້ຢູ່ທາງໜ້າ. ໂດຍ. ສ່ວນຜູ້ຊາຍນີ້ຈະເປັນພວກອອກໄປສົ່ງຂ້າງນອກເນາະ. ໂດຍ. ສົ່ງຂອງໜັກ ສົ່ງພວກເຫຼັກ ພວກວົງກົບ ບານປະຕູເນາະ. ໂດຍ. ໂອ້ ນີ້ແຫຼະພີ່ນ້ອງ ມາເຫັນແລ້ວກໍ ໂອ້ຍເນາະ ຖືວ່າໜັກໜ່ວງເນາະ ເປັນກະພາກອັນນີ້ກໍໄດ້. ຊ່ວງຝົນຕົກມັນພະນີ້ກໍປຽກໝົດເລີຍເນາະ. ໂດຍ ປຽກໝົດເລີຍ. ເຂົ້າຢູ່ນີ້ກໍປຽກ. ຕ້ອງໄດ້ເອົາຜ້າບາດຄຸມເອົາ ແຕ່ອັນນີ້ຍັງບໍ່ທັນຊື້. ຄັນມີເງິນວ່າຊິຊື້ຜ້າບາດ. ໂດຍ ເພາະວ່າມັນພະແບບນີ້ເນາະ ມັນກໍຕີເຂົ້າເບິດນະພີ່ນ້ອງເອີຍ ເພາະວ່າເຮືອນມັນບໍ່ໄດ້ດີເນາະ. ໂດຍ. ເພາະມັນພະເຂົາ ແລ້ວອັນເຮືອນອັນນີ້ນະ ໃຜເຮັດໃຫ້ຊະ? ຄົນຢູ່ບ້ານນີ້ເຮັດຊ່ອຍກັນ. ພາກັນຊ່ອຍເຮັດເນາະ. ໂດຍ. ໂດຍ ເສົາຕົ້ນນີ້ຕິ ອັນວ່າຢືມນະ? ຕົ້ນນີ້ກັບຕົ້ນທາງຫຼັງອ້າຍ. ຕົ້ນນີ້. ໂດຍ. ເປັນເສົາເຮືອນເກົ່າບໍ່ ຫຼືວ່າເສົາເຮືອນໃໝ່ເພິ່ນ? ບໍ່ແມ່ນ ລາວຫາກໍຊື້ຄືກັນ ແຕ່ແບບເຂົາຊື້ຈົ່ງໄວ້ ເພື່ອມີເງິນມື້ໃດກໍຊິເຮັດເຮືອນລາວ. ໂດຍ ເປັນເສົາໃໝ່ໆເລີຍເນາະ. ໂດຍ. ນີ້ກໍແມ່ນບໍ່ນ້ອງເຈົ້າ? ໂດຍ. ແມ່ນໝົດເລີຍບໍ່? ອັນນີ້ເປັນລູກຂອງນ້າບ່າວ ເປັນນ້ອງຄືກັນ. ແມ່ນຜູ້ໃຫຍ່ອັນແມ່ນບໍ່? ໂດຍ. ຜູ້ເສື້ອແດງນະແມ່ນ? ໂດຍ. ອັນນີ້ຜູ້ທີເທົ່າໃດ? ທີສາມ. ເປັນລູກຊາຍຫຼ້າ ອີກຜູ້ໜຶ່ງເດັກນ້ອຍ. ບໍ່ ອັນຜູ້ຍິງນະ ຄົນຕິດຄົນທີສາມບໍ່? ບໍ່ແມ່ນ ອັນນັ້ນຫັ້ນເປັນລູກຂອງນ້າບ່າວ. ອໍ ອັນຜູ້ໃຫຍ່ນີ້ບໍ່ແມ່ນເນາະ? ໂດຍ. ຜູ້ໃສ່ເສື້ອແດງຫັ້ນແມ່ນ. ແມ່ນ. ໂດຍ. ຄົນທີເທົ່າໃດ? ຄົນທີສາມ. ຄົນທີສາມ. ໂດຍ. ຕິດຜູ້ຊາຍຫັ້ນເນາະ? ໂດຍ. ວ່າເຈົ້ານີ້ລູກກົກເນາະ? ໂດຍ. ອັນນີ້ຜູ້ຫຼ້າ. ໂດຍ. ກໍຄືຈຸດໜັກກໍຕັ້ງແຕ່ພໍ່ເສຍ ກໍຖືວ່າຮັບພາລະໜັກເລີຍເນາະ? ໂດຍ. ໂດຍ ບາງມື້ກໍເມື່ອຍທໍ້ບໍ່ລະ? ໂດຍ. ບາງມື້ທໍ້ແຮງກະໄຫ້ຜູ້ດຽວ. ຈຸດຫຼັກໆເລີຍ ເຮົາທໍ້ຈຸດໃດສຸດ ແຮງສຸດ? ເຫັນແມ່ເຮັດວຽກຫຼາຍແລ້ວກໍເມື່ອຍສຸດ ແຕ່ເຮົາຍັງບໍ່ໄດ້ມີຂອງກິນຕ້ອນໃຫ້ແມ່ ເວລາແມ່ເມື່ອຍຈາກສວນແບບນີ້ນະ. ແບບວ່າ ຢາກໃຫ້ແມ່ເຮົາຢຸດພັກ ແຕ່ກໍຢຸດບໍ່ໄດ້. ຖ້າຢຸດນີ້ຄືເຮົາບໍ່ມີເລີຍແມ່ນບໍ່? ໂດຍ. ການຢູ່ການກິນມັນກໍຊິຂາດເຂີນເລີຍ. ໂດຍ. ຖ້າເຮົາຢຸດເລື່ອງການຢູ່ການກິນ ຖ້າເຮົາບໍ່ຫາເນາະ ມັນກະບາງມື້ມັນກະຊິບໍ່ທັນເນາະ. ໂດຍ. ໂດຍ ເອົາຊະພີ່ນ້ອງເນາະ ກະຖືວ່າມາຄັ້ງແລກເນາະ ກະຊີວິດນ້ອງເພິ່ນກະຖືວ່າເປັນຕາອີ່ຕົນຢູ່ພີ່ນ້ອງເອີຍເນາະ. ຢູ່ເຮືອນຫຼັງເກົ່າ ແບບຊຸດໂຊມເນາະ. ໂດຍ. ກະຢາກມີແບບວ່າເຮືອນຫຼັງໃໝ່ງາມໆດີໆ ແຕ່ມັນກະຫາບໍ່ໄດ້ເນາະ. ໂດຍ. ຊຸມື້ນີ້ກະພໍໄດ້ແຕ່ຊື້ເຂົ້າເນາະ ຊື້ເຂົ້າ ຊື້ອາຫານການຢູ່ການກິນເນາະ. ໂດຍ. ອີກຢ່າງຢູ່ຫຼາຍຄົນພ້ອມເນາະ. ໂດຍ. ຫຼາຍຄົນແລ້ວມັນຍັງນ້ອຍເນາະ. ໂດຍ. ມີແຕ່ເດັກນ້ອຍນຳເນາະ ຜູ້ໃຫຍ່ແດ່ ຜູ້ຕິດເຈົ້າກະ 17 18 ປີ ກະເຮັດແດ່ບໍ່ເຮັດແດ່ວ່າຕິ. ໂດຍ. ມັນເປັນຜູ້ຊາຍເນາະ ມັນກໍຈະຍາກເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ມື້ອື່ນມັນໄປເຮັດວຽກຄືເກົ່າແລ້ວ ມື້ນີ້ມາຢຸດງານໝັ້ນງານແຕ່ງເນາະ. ໂດຍ. ໄປຊັ້ນເນາະ ມີແຕ່ບ່າວບຸນກໍຊິອອກກ່ອນເດີຊັ້ນເດີ. ໂດຍ. ມີແຕ່ພຸ້ນແຫຼະ ມື້ໜ້າມື້ໃນ ມື້ນີ້ກໍຊິເມືອບ້ານກ່ອນພີ່ນ້ອງເອີຍ. ໂດຍ. ມີວຽກເນາະ ເມືອບ້ານກ່ອນ ສູ້ວຽກສູ້ງານຢູ່ບ້ານຕໍ່ເນາະ. ໂດຍ. ຂອບໃຈເດີ. ໂດຍ ບໍ່ໄດ້ຊື້ຫຍັງເນາະ ມີແຕ່ໃຫ້ລາວ ໂດຍ ພໍໄດ້ໄປຊື້ແນວຢູ່ແນວກິນ. ໂດຍ. ຄືວ່າໄດ້ກິນປານິນພີ່ນ້ອງເອີຍເນາະ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ເນາະ ຈັ່ງໃດຊະ ຊີວິດຄົນເຮົາເນາະ ມັນເກີດມາບໍ່ຄືກັນເນາະ. ໂດຍ. ຕ້ອງສູ້. ໂດຍ. ໃຜກໍຄືກັນເນາະ ບ່າວບຸນກໍສູ້ຄືກັນເນາະ. ໂດຍ. ສູ້ວຽກສູ້ງານຢູ່ແຕ່ນ້ອຍ. ໂດຍ. ຈັ່ງມາຮອດທຸກມື້ນີ້ພໍໄດ້ມີຢູ່ມີກິນແດ່ເນາະ. ໂດຍ. ແຕ່ກ່ອນກໍຫາສູ້ວຽກຢູ່ຝັ່ງໄທພຸ້ນແຫຼະ ຕັ້ງແຕ່ອາຍຸ 16 ປີ. ໂດຍ. ເນາະ ຈົນວ່າຕອນນີ້ກໍຈົນເຖົ້າແລ້ວ 30 ປາຍປີແລ້ວ. ໂດຍ. ຖືວ່າພໍມີຢູ່ມີກິນແດ່ຊຸມື້ນີ້ກະເນາະ ພໍບໍ່ອົດປານໃດ. ໄປຊະ ມີແຕ່ວ່າໄປກ່ອນເດີຊັ້ນເດີ. ໂດຍ. ຢູ່ດີມີແຮງເນາະ. ຂໍໃຫ້ຢູ່ດີມີແຮງ. ໂດຍ. ຂໍໄມກ່ອນ. ໄປໆ ຮອດ ໂອ້ຍ ໂອ້ຕາຍ ໂອ້ຍ ຢຽບນີ້ມັນຊິຫັກນີ້ເຮືອນເຮົາ. ເຮືອນຫັກເລີຍພີ່ນ້ອງເອີຍ. ແຕ່ກ່ອນນີ້ເຮັດຢູ່ເຮັດກິນຢູ່ນີ້ບໍ່? ບໍ່ ເຮັດຢູ່ ເຮັດຢູ່ໃນນີ້ ຢູ່ດິນ ຢູ່ຕາລາງເລີຍ. ບ່ອນນີ້ເປັນບ່ອນຊານເກັບອັນວ່ານ້ຳໃນໄວ້ຊີ້ເນາະ. ໂດຍ. ໄປໆ ຊັ້ນພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາແດ່ເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ກໍຖືວ່າໜັກໜ່ວງຢູ່ພີ່ນ້ອງເນາະ ເຫັນແລ້ວກໍປາໂຕເນາະ ເປັນຜູ້ຍິງເນາະ ລູກກົກ ຖືວ່າສູ້ເນາະ ບໍ່ສູ້ກໍບໍ່ໄດ້ແລ້ວກໍເນາະ. ເອົາ ສຳລັບມື້ນີ້ໄປກ່ອນພີ່ນ້ອງເນາະ ຈັ່ງໃດກໍຝາກໃຫ້ພີ່ນ້ອງເປັນກຳລັງແຮງໃຈໃຫ້ເດີພີ່ນ້ອງເນາະ. ໄປແລ້ວ ສະບາຍດີ.